ໃນວັນທີ 25 ສິງຫາ 2026, ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງວັດທະນະທຳ ແລະ ການທ່ອງທ່ຽວ, ກະຊວງສາທາລະນະສຸກ ໄດ້ລົງຕິດຕາມເຄື່ອງຂອງກາງຄະດີລັກລອບຊື້ຂາຍຊາກສັດປ່າ ແລະ ຊິ້ນສ່ວນສັດປ່າທີ່ຫວງຫ້າມ. ເປັນກຽດຕ້ອນຮັບໂດຍ ພົນຕີ ກອງສະຫວັດ ບຸນລ້ຽງ ຮອງລັດຖະມົນຕີ, ຫົວໜ້າກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ. ພັນເອກ ຂາວພອນ ພົມມະຈັນ ຫົວໜ້າກົມຕຳຫຼວດສິ່ງແວດລ້ອມ ແລະ ພັນໂທ ຖາວອນ ແກ້ວພິລາ ຮອງຫົວໜ້າກົມຕຳຫຼວດສິ່ງແວດລ້ອມ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ລາຍງານໃຫ້ຮູ້ວ່າ ໃນວັນທີ 16 ສິງຫາ 2026 ເວລາ 13 ໂມງ 15 ນາທີ, ເຈົ້າໜ້າທີ່ກົມຕຳຫຼວດສິ່ງແວດລ້ອມ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ສົມທົບກັບກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ ແລະ ປ້ອງກັນຄວາມສະຫງົບເມືອງປາກກະດິງ ເຂົ້າແກ້ໄຂຄະດີລັກລອບຊື້ຂາຍຊາກສັດປ່າ ແລະ ຊິ້ນສ່ວນສັດປ່າທີ່ຫວງຫ້າມມີໄວ້ຄອບຄອງ ຢູ່ຣີສອດໂນນສະຫວັນ ຕັ້ງຢູ່ບ້ານໂພນຈະເລີນ ຄຸ້ມໂພນງາມ ເມືອງປາກກະດິງ ແຂວງບໍລິຄຳໄຊ. ຜ່ານການເຂົ້າກວດຄົ້ນ ສາມາດກັກຕົວເປົ້າໝາຍຖືກສົງໄສ ເຊິ່ງເປັນຄົນຕ່າງປະເທດ ຈຳນວນ 11 ຄົນ, ຍິງໜຶ່ງຄົນ ແລະ ຍຶດຊິ້ນສ່ວນສັດປ່າຫວງຫ້າມໄດ້ຫຼາຍປະເພດເຊັ່ນ ຊິ້ນສ່ວນຄ້າຍຄືງາຊ້າງ ລວມນ້ຳໜັກ 1755.6 ກິໂລກຣາມ, ຊາກສັດຄ້າຍຄືເສືອດຳສອງໂຕ ນ້ຳໜັກ 45.5 ກິໂລກຣາມ, ລົດໃຫຍ່ສອງຄັນ ແລະ ອື່ນໆອີກຫຼາຍລາຍການ. ການກະທຳດັ່ງກ່າວແມ່ນລະເມີດຕໍ່ກົດໝາຍວ່າດ້ວຍສັດນ້ຳ ແລະ ສັດປ່າ ມາດຕາ 52 ຫ້າມບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ທີ່ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ນຳເອົາສັດນ້ຳ ແລະ ສັດປ່າປະເພດຫວງຫ້າມທີ່ຍັງມີຊີວິດ, ຊາກຊິ້ນສ່ວນ ແລະ ອະໄວຍະວະຕ່າງໆຂອງສັດອອກຈາກທີ່ຢູ່ອາໄສມາໄວ້ຄອບຄອງ, ຫ້າມລັກລອບຫາ, ລ່າ, ຊື້ຂາຍ ແລະ ມີໄວ້ໃນຄອບຄອງສັດນ້ຳ ແລະ ສັດປ່າໂດຍບໍ່ໄດ້ຮັບອະນຸຍາດ ແລະ ຍັງຜິດຕໍ່ປະມວນກົດໝາຍຍາ ມາດຕາ 334 ບຸກຄົນໃດຫາກເອົາສັດນ້ຳ ແລະ ສັດປ່າປະເພດຫວງຫ້າມທີ່ຍັງມີຊີວິດ, ຊາກ ຫຼື ຊິ້ນສ່ວນ ແລະ ອະໄວຍະວະຕ່າງໆຂອງສັດເພື່ອຄ້າຂາຍ ຫຼື ມີໄວ້ໃນຄອບຄອງ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 5 ປີ ແລະ ຈະຖືກປັບໃໝແຕ່ 3 ລ້ານກີບຫາ 10 ລ້ານກີບ. ມາດຕາ 335 ບຸກຄົນໃດຫາກໄດ້ນຳເຂົ້າ, ສົ່ງອອກ, ນຳຜ່ານ ຫຼື ເຄື່ອນຍ້າຍສັດນ້ຳ ແລະ ສັດປ່າ ລວມທັງຊິ້ນສ່ວນ, ອະໄວຍະວະ ແລະ ຜະລິດຕະພັນຕ່າງໆ ໂດຍບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງກັບສົນທິສັນຍາວ່າດ້ວຍການຄຸ້ມຄອງສັດປ່າ ແລະ ພັນພືດທີ່ໃກ້ຈະສູນພັນ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 5 ປີ ແລະ ຈະຖືກປັບໃໝສອງເທົ່າຂອງມູນຄ່າຄວາມເສຍຫາຍ. ປັດຈຸບັນຄະດີດັ່ງກ່າວ ເຈົ້າໜ້າທີ່ກຳລັງດຳເນີນການສອບສວນເກັບກຳຂໍ້ມູນລາຍລະອຽດ, ແຫຼ່ງທີ່ມາ ແລະ ຈຸດໝາຍສົ່ງຕໍ່ຊິ້ນສ່ວນ ແລະ ຊາກສັດປ່າດັ່ງກ່າວ, ພ້ອມທັງດຳເນີນຄະດີຕໍ່ຜູ້ມີສ່ວນກ່ຽວຂ້ອງຢ່າງເຂັ້ມງວດ.